ເຄື່ອງປະດັບຈາກເຈົ້າບ່າວ ແລ້ວກະ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ແລະກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປືອກ. ສຳລັບຕອນເຊົ້າມື້ນີ້ກະຄືຕອນເຊົ້າຈະເປັນທີ 2 ເນາະ ມື້ນີ້ກະມື້ຮອດອັນບ່າວຫຍັບລາວຈັດງານ ງານດອງນ້ອງສາວເພິ່ນເນາະ. ມື້ວານນີ້ກະຄືມື້ວານນີ້ກຳລັງກະກຽມ ກຳລັງຂົ້ວໄກ່ ແຕ່ງຢູ່ແຕ່ງກິນ. ມື້ນີ້ກະມື້ທີ່ຮອດທາງເຈົ້າສາວກັບເຈົ້າບ່າວມາກິນຢູ່ໃນເຮືອນຂອງບ່າວຫຍັບເນາະ. ສຳລັບມື້ອື່ນກະມີການລົມງົວເນາະ ງົວທີ່ເຂົາເຈົ້າອັນຈັດງານດອງເນາະ ເພາະວ່າມື້ນີ້ກະມື້ຮອດອັນທາງເຈົ້າບ່າວກັບເຈົ້າສາວມາກິນມາຢູ່ໃນເຮືອນຂອງບ່າວຫຍັບເນາະ. ໄປທຸກຄົນໄປເບິ່ງໄປຊົມບັນຍາກາດໃນໝູ່ບ້ານເນາະ ເປັນຈັ່ງໃດວິຖີຊີວິດເນາະ ການເຮັດຮີດເຮັດຄອງ ຫຼືວ່າການຈັດງານຂອງຄອບຄົວຂອງບ່າວຫຍັບນີ້ແຫຼະ. ຕອນນີ້ເນາະ ເບິ່ງບັນຍາກາດຕອນ 6 ໂມງທຸກຄົນເອີຍ ຢູ່ເຂດບ້ານເຮົານີ້ ກະວ່າຕອນ 6 ໂມງ 7 ໂມງນີ້ບໍ່ຄ່ອຍເຫັນພູຜາ ເມກໝອກຍັງອຸ້ມພູຢູ່ ມືດຕຶບທຸກ. ອັນນີ້ຈະແມ່ນພາບບັນຍາກາດຢູ່ໃນໝູ່ບ້ານ ບ້ານເຮົາ. ບ່າວຍິງກຳລັງຈັບຕົວແບ້ ແລ້ວກະເຂົາເຈົ້າຊິແປງຮີດນຳເນາະ ເດ້. ນີ້ ງົວໂຕເຂົາເຈົ້າຜູກໄວ້ກະຄືຕອນເຊົ້າມື້ອື່ນເຂົາເຈົ້າຊິລົມນະທຸກຄົນ. ຢູ່ນີ້ກະມີການໜຶ້ງເຂົ້າໜຶ້ງນ້ຳຕຽມໄວ້ເນາະ ເພື່ອວ່າເຂົາເຈົ້າມາຮອດຕອນທ່ຽງຕອນ 11 ໂມງ. ອັນນີ້ເຂົາຈັດງານກະຄືຢູ່ນີ້ແຫຼະ ຢູ່ເຮືອນຂອງເພື່ອນຫຍັບເນາະ. ຈະແມ່ນແບ້ຂອງໝູ່ບ້ານ. ຕົວນີ້ກະຄືເພິ່ນພັກໃສ່ເຂົ້າປຽກ ໃສ່ຕົ້ມ ເພື່ອວ່າເຂົາກິນຍາມກາງຄືນ ເວລາເຂົາສ້າງສັນບັນຍາກາດ. ເພິ່ນຄ້າງໝໍ້ໄວ້ ຈັກໜ້ອຍເຂົາຊິເອົາອັນເຂົ້າສານ ເຂົ້າເຈົ້າມາໃສ່ ເຂົາຊິຕົ້ມເປັນເຂົ້າປຽກທຸກຄົນເອີຍ. ໂຕນີ້ເພື່ອວ່າເຂົາຢູ່ກາງຄືນ ເວລາດຶກດື່ນເຂົາຢູ່ກະເຂົາສາມາດກິນໂຕນີ້. ຢູ່ໃນກະສອບນີ້ກະຈະແມ່ນເຂົ້າທີ່ເຂົາເຈົ້າໜຶ້ງໄວ້ແລ້ວ. ເບິ່ງທາງໃນທຸກຄົນ ເພາະວ່າຄົນຄ່ອນຂ້າງອັນຫຼາຍ ຫຼາຍຄົນ ເຂົາຈະໜຶ້ງເຕັມກະພາ ເພື່ອວ່າໃຫ້ເຂົາພໍກິນເນາະ ເພາະວ່າແຂກທີ່ມາຮ່ວມຫຼາຍຄົນ. ຢູ່ໃນນີ້ກະຈະເຮັດເປັນໃບຕອງ ເພື່ອວ່າເຍາະແບບວ່າຊີ້ນອີ່ຫຍັງຕ່າງໆສະດວກ. ແນວນີ້ແຫຼະ ຢູ່ຊົນນະບົດບ້ານເຮົາ ອັນບໍ່ມີແບບວ່າຖ້ວຍອີ່ຫຍັງ ກະເຮົາສາມາດໃຊ້ໂຕນັ້ນໂຕນີ້ໄດ້ ເຮົາຕ່າງເປັນຖ້ວຍເນາະ. ນີ້ທຸກຄົນ ໃນນີ້ກະຈະແມ່ນໄກ່ທີ່ເຂົາຕົ້ມໄວ້ໃຫ້ມັນສຸກ ແຕ່ວ່າເຂົາຕົ້ມເປັນໂຕ ເພື່ອເຂົາຈະເອົາເມືອບ້ານ. ໂຕນີ້ເຂົາໃຫ້ຕອນເຂົາເຈົ້າເມືອ. ເພິ່ນຕຳໝາກພິກ ເພື່ອວ່າຈະໃສ່ເຂົ້າປຽກ ຕົ້ມເຂົ້າປຽກໄກ່ ໃສ່ຊີ້ນໄກ່. ໂຕ ພີ່ນ້ອງເອີຍ ມີຕຳໝາກພິກກະມີໝາກມາດນຳເຂົາໃສ່. ໂອເຄ ອັນນີ້ນີ້ຫອມ. ເຂົາໃສ່ໝາກພິກ ເຂົ້າຂົ້ວກ່ອນໃຫ້ມັນເຂົ້າກັນ ຈັ່ງວ່າຄ່ອຍໃສ່ນ້ຳ ໃສ່ເຂົ້າເຈົ້າ. ອັນນີ້ບ່ອນເຂົາຊິຜູກງົວ ເຂົາສັກຫຼັກ. ລາວ ໃສ່ເຂົ້າເຂົ້າໄປ. ນີ້ຈະແມ່ນສາຍ ຫຼືວ່າເຄືອທີ່ເຂົາຈະຜູກງົວເນາະ ປານິນ ອັນນີ້ກໍຊື້ມາ ຕ້ອງເຂົາແຊ່ໄວ້ ອອກໄປຊື້ແຕ່ເຊົ້າເລີຍ ລວມທັງໝົດ 10 ໂລ. ແມ່ນແຄມ ແຄມຊາວບ້ານເພິ່ນຕາກໄວ້. ອັນນີ້ກໍຄືແນວຈັກສານປະດັບ ເວລາລົມງົວ ຫຼືວ່າຜູກງົວເນາະ ຕ້ອງໄດ້ປະດັບຂອງຊົນເຜົ່າ ເພາະວ່າເອກະລັກຂອງຊົນເຜົ່າຕ້ອງໄດ້ເຮັດແບບນີ້ເນາະ ການປະດັບປະດາ. ກະຊຽງ ເອົາມັດເອົາ ເພື່ອວ່າປະກອບໃຫ້ມັນແໜ້ນ. ເພິ່ນຈະຍໍເລີຍ ເຄື່ອງປະດັບຂອງຊົນເຜົ່າ ເວລາເຮົາຜູກງົວ. ບ່ອນນີ້ກໍຄືບ່ອນວ່າກຽມພ້ອມອາຫານການກິນເນາະ ໃຫ້ແຂກໃກ້ຈະມາແລ້ວ ອີກປະມານຊົ່ວໂມງໜຶ່ງເຂົາກໍມາເນາະ ເຮົາຕ້ອງຕຽມໄວ້ໃຫ້ມັນຄົບ ແລ້ວກໍໃຫ້ມັນລະອຽດເນາະ ແນວຢູ່ແນວກິນຂອງເຂົາ. ອັນນີ້ກໍຄືຜົນງານຂອງເພື່ອນຍັບ ຈະແມ່ນໂລຢູທູບເພິ່ນເນາະ. ເພິ່ນຮ່າຍນ້ຳຕານໄວ້ໃສ່ຖົງໃຫຍ່. ບ່າວຍັບລາວຕຽມໄວ້ອາຫານການກິນ ຫຼືວ່າແນວກິນແນວດື່ມກໍຄືຫຼາຍເຕີບແລ້ວນີ້ ເພາະວ່າແຂກເຂົ້າມາຫຼາຍ. ກຳລັງມັດງົວ. ຜັກປາດິນ. ນີ້ກໍຄືຜົນງານຂອງເພື່ອນຍັບ ແລ້ວກະພໍ່ແມ່ລາວມາຕ້ອນຮັບລູກສາວທີ່ມາກິນງານດອງ ຫຼືວ່າງານແຕ່ງໃນມື້ນີ້ເນາະ. ເຂົາເຈົ້າກໍກະກຽມປະເພດຊົງເສື້ອ ວ່າການກິນການຢາກເຂົາກຽມພ້ອມເບິດເນາະ ເພາະວ່າຜ້າຫົ່ມຜ້າປົກ ຕາມຮີດຕາມຄອງບ້ານເຮົາກໍຄືແບບນີ້ແຫຼະທຸກຄົນ. ກະກຽມສິ້ນຜືນແພວາເນາະ ໃຫ້ທາງເຈົ້າບ່າວເນາະ ພໍ່ແມ່ທາງເຈົ້າສາວມອບໃຫ້ທາງພໍ່ແມ່ເຈົ້າບ່າວເນາະ ຈະເປັນຊົງເສື້ອ ຫຼືວ່າຂອງກິນຂອງຢາກເນາະທຸກຄົນ. ຕອນນີ້ກໍຄືແມ່ບ່າວຍັບລາວໄປປົກໄວ້ເນາະ ເຮັດຕາມຮີດຕາມຄອງເນາະ ປົກໄວ້ແຕ່ລະພາເຂົ້າ ຫຼືວ່າຕຸກເຫຼົ້າ ຫຼືວ່າຈະເປັນເບຍເນາະ ເຮົາຕ້ອງໄດ້ປົກປະເພດສິ້ນຜືນແພວາເນາະ ເພື່ອວ່າທາງເຈົ້າບ່າວເພິ່ນມາ ເພິ່ນກະມາເປີດຈັ່ງຊີ້ ມາເປີດແລ້ວກະມີການປະກອບຫຍັງຕ່າງໆເນາະ ແລ້ວຈະເປັນເງິນກະເອົາໄວ້ໝ່ອງນີ້ ໝ່ອງເຂົາເຈົ້າປົກນີ້ ເພິ່ນປົກໄວ້. ນີ້ຈະແມ່ນແຂກທີ່ຈາກເຈົ້າບ່າວກຳລັງເຂົ້າມາເນາະ. ເຂົ້າມາຮ່ວມງານ ກຳລັງແຂກທາງເຈົ້າບ່າວຂຶ້ນເຮືອນເນາະ. ກ່ອນເຂົາຊິຂຶ້ນເຮືອນກະມີການຮັບຕ້ອນເນາະ ຖ້າເຢັນນ້ຳອຸ່ນ ແລ້ວກະຖ້າເຢັນຈະເປັນເບຍ ເປັນນ້ຳເຕົ້າເນາະ ຖ້າເຢັນບ່ອນປະຕູນີ້ແຫຼະ. ບ່າວຢູ່ ບ່າວຢູ່ ບ່າວຊີ ປາກເດີ ປາກເດີ ສອງໃບ ສອງໃບ. ບ່າວຊີຊື້ຊອງຈັ່ງໃດ? ບ່າວຊີ ບ່າວຊີລືມປ້າບໍ່? ບໍ່ແມ່ນ ບ່າວຊີຄົນດອຍ. ຝາກຕິດຕາມເດີ ຊ່ອງບ່າວຊີ. ນີ້ຈະແມ່ນຜູ້ຍິງເນາະ ເຂົານັ່ງພັກຜ່ອນ ຫຼັງຈາກນີ້ກໍຈະໄດ້ພັກກິນເຂົ້າ. ຫຼັງຈາກເຮັດຮີດເຮັດຄອງແລ້ວ ແລ້ວກະຊິໄດ້ຈັດພາເຂົ້າເນາະ ຫຼືວ່າພາເຂົ້າພານ້ຳສາມັກຄີຢູ່ໃນນີ້ແຫຼະ. ເຂົາເຈົ້າກະຊິພັກກິນເຂົ້າກິນນ້ຳ ຈັ່ງຄ່ອຍສັງສັນບັນຍາກາດເນາະ. ຕອນນີ້ກະຫຼັງຈາກເຂົ້າໃນເຮືອນແລ້ວ ແລ້ວກະທາງພໍ່ເຈົ້າບ່າວກັບພໍ່ເຈົ້າສາວກະເຮັດຮີດເຮັດຄອງແລ້ວເນາະ. ຫຼັງຈາກນີ້ກະຊິໄດ້ພັກ ຈັດພາເຂົ້າສາມັກຄີເນາະ. ຕອນນີ້ກະຄືພໍ່ທາງເຈົ້າສາວໄດ້ມອບເອົາເຫຼົ້າໄຫ ໄກ່ຕົ້ມໃຫ້ພໍ່ເຈົ້າບ່າວນີ້ ເສື້ອສີຂາວນີ້ພໍ່ເຈົ້າບ່າວ. ກ່ອນເພິ່ນຈະເປີດພາເຂົ້າ ເພິ່ນກໍຕ້ອງໄດ້ໄຫວ້ ຈະເປັນເງິນທີ່ໄດ້ເປີດພາເຂົ້າເຂົ້າມອບແລ້ວ ແລ້ວກະເຮັດຕາມຮີດຕາມຄອງເຂົາ ເປີດສິ້ນແພວາທີ່ເຂົາເຈົ້າປົກໃສ່ໝໍ້ຂອງກິນ ຫຼືວ່າໝໍ້ເຂົ້າ ຕ້ອງໄດ້ໄຫວ້ເງິນເນາະ. ນີ້ຜູ້ຈັບເງິນນີ້ກໍຈະແມ່ນເຈົ້າບ່າວ ເພິ່ນກຳລັງເປີດອັນພາເຂົ້ານີ້. ນີ້ເຈົ້າບ່າວເປີດພາເຂົ້າ. ກ່ອນເພິ່ນຊິເປີດພາເຂົ້າ ເພິ່ນຕ້ອງໄດ້ເອົາເງິນເນາະ. ອັນນີ້ຈະແມ່ນທະນາຍຄວາມເພິ່ນເກັບເງິນໄວ້ ທີ່ພໍ່ເຈົ້າບ່າວເພິ່ນກຳລັງເປີດພາເຂົ້າ ກະເພິ່ນໄຫວ້ເປັນເງິນ ຫຼືວ່າເປີດສິ້ນເປີດເສື້ອທີ່ທາງພໍ່ເຈົ້າສາວເພິ່ນປົກໄວ້ເນາະ. ນີ້ຈະແມ່ນທະນາຍຄວາມໃສ່ເສື້ອສີສົ້ມ ຫົວໜ້າໃຫຍ່ເພິ່ນ. ທາງນີ້ກໍຈະແມ່ນແຂກທີ່ເຂົ້າມາຮ່ວມງານເນາະ. ສິ້ນຕຳທີ່ເຮົາວາງຢູ່ນີ້ ເພິ່ນຈະເກັບເລີຍ ເພິ່ນຊື້ແລ້ວ. ສິ້ນທີ່ເພິ່ນປົງໄວ້ ເພິ່ນປົກໄວ້ ກໍພໍ່ທາງເຈົ້າບ່າວເພິ່ນເກັບເລີຍເນາະ. ຫຼັງຈາກນີ້ກໍຊິໄດ້ອັນແຕ່ງຢູ່ແຕ່ງກິນ ຫຼືວ່າຈັດພາເຂົ້າພານ້ຳເນາະ. ອັນນີ້ກໍຈະແມ່ນຊີ້ນໝູທີ່ທາງເຈົ້າບ່າວເພິ່ນເອົາມາໃຫ້ທາງພໍ່ແມ່ເຈົ້າສາວ ແລ້ວກະຍາດຕິພີ່ນ້ອງເນາະ ຢູ່ໃນນີ້ແຫຼະ. ໂອ້ ຕອນນີ້ແຂກທີ່ມາຮ່ວມ ແລ້ວກະພໍ່ແມ່ທາງເຈົ້າບ່າວກໍກຳລັງຈັດພາເຂົ້າພານ້ຳ ເພື່ອວ່າຈະກິນເຂົ້າເນາະ. ດຽວກໍຊິລົງໄປເຮັດອັນ ຫຼັງຈາກນີ້ກໍຊິລົງໄປເຮັດອັນຊີ້ນໝູ ທາງເຈົ້າບ່າວເພິ່ນເອົາມາໃຫ້ພໍ່ແມ່ທາງເຈົ້າສາວ. ຕອນນີ້ກໍຄືແຂກທາງເຈົ້າບ່າວທີ່ມາຮ່ວມງານ ກໍຄືກຳລັງກິນເຂົ້າກິນນ້ຳ. ອັນນີ້ກໍຄືຊີ້ນໝູທາງພໍ່ແມ່ເຈົ້າບ່າວເອົາມາໃຫ້ທີມງານບ້ານເຮົາທີ່ມາຊ່ວຍງານຂອງບ່າວຍັກ. ອັນນີ້ກໍແມ່ນຊີ້ນໝູທີ່ເຂົາເຈົ້າປີ້ງ. ກຳລັງແບ່ງຊີ້ນໝູ ຊີ້ນໝູເຈົ້າບ່າວເພິ່ນມາໃຫ້. ນີ້ເຂົາແບ່ງຮຽບຮ້ອຍ ມີແຕ່ກຽມເອົາແຕ່ລະຄອບຄົວທີ່ໄດ້ຊ່ອຍງານໂຕນີ້ເນາະ. ເອົາແລ້ວ ຊ່ວງນີ້ເຂົາກໍຈະເອົາຊີ້ນ. ອນນີ້ກໍຄືພໍ່ທາງເຈົ້າບ່າວອີກເລີ່ມ ເມື່ອກີ້ກໍຄືພໍ່ທາງເຈົ້າສາວ. ຕອນນີ້ກໍຄືສຳເລັດເສັດສິ້ນການເຮັດຮີດເຮັດຄອງເນາະ ອາດຈະເປັນຂອງປະເພນີເນາະ ການຈັດງານດອງງານແຕ່ງເຮົາຕ້ອງເຮັດແບບນີ້ ລະຫວ່າງພໍ່ເຈົ້າບ່າວກັບພໍ່ເຈົ້າສາວເນາະ.